ສະບາຍດີທຸກຄົນ ທັງເພື່ອນເກົ່າແລ້ວກໍເພື່ອນໃໝ່. ສອງສາມມື້ຜ່ານມານີ້ ຂ້ອຍຫັ້ນແບບວ່າເຈັບຄໍຫັ້ນນະ ແລ້ວກໍເປັນຫວັດໜ້ອຍໜຶ່ງ ກໍເລີຍວ່າຊິລອງໄປກວດເບິ່ງໂຄວິດ ວ່າເຮົາເປັນໂຄວິດຫຼືບໍ່ຫັ້ນນະ. ກໍວ່າຊິໄປດຽວນີ້ນີ້ແຫຼະເນາະ ກຳລັງວ່າຊິອອກໄປ. ດຽວເປັນແນວໃດ ແລ້ວກໍມາເບິ່ງຜົນນຳກັນເນາະ ວ່າຈະອອກເປັນລົບຫຼືເປັນບວກ. ນີ້ໄປກວດມາຫາແລ້ວເນາະ ຄືເຂົາເຈົ້າແຍ່ດັງໄປເລິກເຕີບຫັ້ນນະ ແຕ່ວ່າເພິ່ນຫັ້ນບໍ່ອະນຸຍາດໃຫ້ຖ່າຍຮູບຫັ້ນນະ ຢູ່ນີ້ນີ້ນະ ກໍເລີຍວ່າບໍ່ໄດ້ຖ່າຍຮູບ. ມີແຕ່ວ່າດຽວນີ້ນີ້ກໍລໍຖ້າຟັງຜົນກວດຫັ້ນວ່າຈະເປັນແນວໃດອີກຕື່ມ 24 ຊົ່ວໂມງເນາະ ແຕ່ວ່າເພິ່ນຫັ້ນຈະສົ່ງຂໍ້ຄວາມໄປໃຫ້. ຖ້າວ່າຕິດແລ້ວ ວ່າຜູ້ໃດເປັນໂຄວິດ ແລ້ວເຂົາເຈົ້າຈະໂທໄປຫາ. ສະບາຍດີທຸກຄົນອີກຄັ້ງໜຶ່ງ. ດຽວນີ້ນີ້ຊິມາລາຍງານຜົນກວດໂຄວິດເນາະ. ລໍຖ້າຜົນກວດໂຄວິດຫັ້ນບໍ່ຮອດ 24 ຊົ່ວໂມງ ກໍມີຂໍ້ຄວາມແຈ້ງມາເນາະ ຄືວ່າຖືວ່າໂຊກດີເນາະ ຂໍ້ຄວາມຫັ້ນເປັນເນກາຕິບ ຕິດລົບ ບໍ່ຕິດເຊື້ອໂຄວິດ. ມີແຕ່ວ່າເຈັບຄໍ ແລ້ວກໍເປັນຫວັດທຳມະດາ. ແຕ່ເພິ່ນກໍແນະນຳໃຫ້ຢູ່ເຮືອນເນາະ ບໍ່ໃຫ້ອອກໄປໃສຈົນກວ່າວ່າເຮົາຫັ້ນຈະຫາຍດີຫັ້ນນະ. ແຕ່ວ່າດຽວນີ້ກໍເຝົ້າເຮືອນນີ້ແຫຼະເນາະ ເພາະວ່າບ່ອນຂ້ອຍຢູ່ນີ້ ນະຄອນຫຼວງເຮລຊິງກິນີ້ ຖືວ່າເປັນຈຸດລະບາດໜັກໜ່ວງທີ່ສຸດຢູ່ໃນປະເທດຟິນແລນເລີຍຫັ້ນນະ. ເພາະວ່າເຊື້ອພະຍາດໂຕນີ້ນີ້ມັນກາຍພັນແດ່ ແລ້ວມັນກະລະບາດຮຸນແຮງຂຶ້ນຫຼາຍກ່ອນເກົ່າ ແລ້ວເພິ່ນກໍໄດ້ມີການຍົກລະດັບການລັອກດາວຫັ້ນເປັນລະດັບທີ 3 ແລ້ວ ເພາະວ່າມີຜູ້ຕິດເຊື້ອເພີ່ມຂຶ້ນເນາະ ຄື 7 ມື້ຫັ້ນມີຜູ້ຕິດເຊື້ອເພີ່ມຂຶ້ນຫັ້ນຮອດ 3,500 ຄົນພຸ້ນນະເນາະ. ບາງມື້ກໍມີຄົນຕິດເຊື້ອຮອດ 600 ປາຍຄົນ ຖືວ່າເພີ່ມຂຶ້ນ ແລ້ວກໍເລີ່ມຮຸນແຮງຂຶ້ນຫຼາຍຫັ້ນແຫຼະ. ແຕ່ວ່າເພິ່ນກໍໄດ້ມີການສັກຢາວັກຊີນໃຫ້ກັບກຸ່ມສ່ຽງຫັ້ນນະ. ດຽວນີ້ນີ້ໄດ້ຢູ່ປະມານ 5.2% ຂອງປະຊາກອນທັງໝົດ. ສ່ວນຂ້ອຍນີ້ນີ້ກໍຍັງບໍ່ຮູ້ວ່າແມ່ນຍາມໃດເນາະ ວ່າຊິໄດ້ສັກຢາ ກໍມີແຕ່ໄດ້ລໍຖ້າຕໍ່ໄປ. ຖືວ່າເກືອບປີໜຶ່ງແລ້ວເນາະ ສ່ຳເດືອນໜ້ານີ້ກໍເປັນຂວບປີເລີຍ ບໍ່ໄດ້ອອກໄປໃສເລີຍ ບໍ່ໄດ້ໄປຕ່າງແຂວງ ຢູ່ແຕ່ບ່ອນເກົ່ານີ້ແຫຼະເນາະ. ກໍໄດ້ຈຳເປັນຫັ້ນແຫຼະ ໄດ້ອົດທົນນຳກັນ ເພາະວ່າອອກໄປໃສກໍຂີ້ຢ້ານໂຄວິດແນ່ນອນ ແລ້ວເຮົາກໍຍັງບໍ່ຮູ້ວ່າຍາມໃດໂຄວິດມັນຊິໝົດນີ້ ກໍໄດ້ອົດທົນໄປກ່ອນ. ດຽວຂ້ອຍຫັ້ນຊິໄດ້ຂໍອະນຸຍາດຈົບຄລິບນີ້ກ່ອນເດີເນາະ ເພາະວ່າຮູ້ສຶກວ່າແຫດຄໍຫຼາຍຫັ້ນນະ. ແນວໃດກໍຮັກແພງກັນຄືເກົ່າຫັ້ນແຫຼະ ກໍຊິໄດ້ໄປຢ້ຽມໄປຢາມກັນຄືເກົ່າ. ແລະຂ້ອຍຫັ້ນຝາກຊ່ວຍກົດຕິດຕາມຊ່ອງນີ້ໃຫ້ແດ່ເດີເນາະ ແລ້ວກໍກົດໄລກົດແຊໃຫ້ແດ່. ຂອບໃຈທີ່ຕິດຕາມຮັບຊົມ ແລ້ວພົບກັນໃໝ່ໃນຄລິບຕໍ່ໄປ.